ກາບທັກທາຍສະບາຍດີທຸກຄົນ, ຕອນນີ້ເຮົາກໍຢູ່ໃນພັດທະຍາເນາະ. ວ້າ ເບິ່ງແດ່ທຸກຄົນ ໂຄດງາມເລີຍທຸກຄົນ. ວ້າ ທຸກຄົນ ໂຄດວ່າງາມເລີຍພັດທະຍານີ້. ພັດທະຍາຂອງປະເທດໄທນະຄັບ ໂຄດສວຍເລີຍທຸກຄົນ. ໂອ້ຍ ເກີດມາຍັງບໍ່ເຄີຍພົບເຄີຍພໍ້ທຸກຄົນ. ໂຄດງາມເລີຍ. ສວຍມາກທຸກຄົນ ພັດທະຍາ. ອັນນີ້ເກາະລ້ານນະຄັບ. ຜົມເພິ່ງຄັ້ງແລກເຄີຍມານະຄັບ. ໂອ້ ໂຄດສວຍເລີຍທຸກຄົນ, ຄົນມາຖ່າຍຮູບກໍເຍອະຢູ່ນະ. ອັນນີ້ພີ່ເຂົາມາດ້ວຍກັນນະຄັບ ຄົນທີ່ມາດ້ວຍກັນ. ທຸກຄົນ ຕອນນີ້ເຮົາກຳລັງຍ່າງເອົາມໍເຕີໄຊມາຂັບເລ່ນເນາະ ເພາະວ່າ ເຊິ່ງວ່າເຊົ່າທີ່ພັກແລ້ວກໍເພິ່ນໃຫ້ມໍເຕີໄຊຟຣີ. ພັດທະຍານີ້ ໂອ້ ໂຄດດີເລີຍທຸກຄົນ ເພາະວ່າເຊິ່ງເຮົາກໍບໍ່ເຄີຍມາຄັ້ງແລກໃນຊີວິດເນາະ. ແຕ່ວ່າຕອນນີ້ເຮົາມາກັບ 10 ກວ່າຄົນນີ້ ມາຖ່າຍຮູບມາຫຍັງຫຼິ້ນກັນ. ໂອ້ ບ່ອນນີ້ໂຄດງາມເລີຍ. ເອີຍ ຄົນງາມແຮງ ບອກວ່າ ເພິ່ງຍັງບໍ່ເຄີຍມາ. ຖ້າເປັນກາງຄືນນະແຮງຊິງາມທຸກຄົນ ຊ່ວງແລງໆນີ້ ເພາະວ່າເຮົາມາຊ່ວງປະມານບ່າຍ 2 ແດດມັນຍັງແຮງໂພດທຸກຄົນ ເພິ່ນກໍເລີຍແບບແດດມັນແຮງ. ມໍເຕີໄຊກໍບໍ່ໄດ້ເຊົ່າ ແບບຂີ່ຟຣີເລາະໄປນີ້ໄປນັ້ນກໍໄດ້ທຸກຄົນ. ໂອ້ ໂຄດດີເລີຍເນາະ ເຊິ່ງເຮົາກໍຍັງບໍ່ເຄີຍມາ. ດຽວວ່າຕອນແລງຊິລົງໄປຫຼິ້ນນ້ຳລອງເບິ່ງ. ງາມແຮງທຸກຄົນ. ປ້າ ທຸກຄົນ ຕອນນີ້ກຳລັງມາຮອດແລ້ວ ເພາະວ່າເມື່ອກີ້ຂັບລົດຈັກລົງມາເນາະ ລົດຈັກ ເຊົ່າລົດຈັກຟຣີຂັບເລາະ. ຄົນກໍໂຄດຫຼາຍທຸກຄົນ. ໂອ້ຍ ອັນນີ້ຫາດຕາແຫວນນະຄັບ ເກາະລ້ານນະຄັບທຸກຄົນ. ດຽວຊິລອງມາຫຼິ້ນນ້ຳລອງເບິ່ງເນາະ ວ່າຊິເປັນຈັ່ງໃດ. ຫຼາຍຄົນຢູ່ທຸກຄົນ ຄົນກໍຫຼາຍມານຳກັນ 10 ກວ່າຄົນ. ເອີຍ ທຸກຄົນ ເຫັນບໍ່? ຊື້ແລ້ວບໍ່ ໂບກິນີໃສ່? ໂອ້ຍ ສີແດງ ສີແດງ ຊື້ແລ້ວ. ນີ້ ວ້າ ງາມແຮງເນາະ. ໜ້າຈະຂີ່ລົດອັນນັ້ນນະ ບໍ່? ຂີ່ນີ້ນະ ບໍ່? ຄົນເທົ່າໃດບໍ່? ທຸກຄົນ ງາມແຮງອີ່ຫຼີທຸກຄົນ. ຂະໜາດຍັງແດດເດ້ນີ້ ເພາະວ່າ ໂຄດງາມເລີຍ. ເບິ່ງຄົນທີ່ມານຳເຮົານີ້ ລົງຫຼິ້ນນ້ຳ. ເມື່ອກີ້ເຮົາຢູ່ຂ້າງບົນນູ້ນທຸກຄົນ ຖ່າຍລົງມາກໍຍັງງາມ. ອັນນີ້ມາພໍຮອດຂ້າງລ່າງແລ້ວແຮງງາມ ບໍ່ໜ້າເຊື່ອ. ວ້າ ທຸກຄົນ ປ້າ ທຸກຄົນ ດຽວຊິຍ່າງໄປເລາະເບິ່ງເນາະ ວ່າມັນມີຫຍັງຂາຍແດ່. ຄົນໂຄດຫຼາຍແຮງອີ່ຫຼີວະ ເປັນຕາມ່ວນວະ. ຊຶ່ງເຮົາກໍບໍ່ເຄີຍມາ ກຳລັງຄັ້ງແລກ ຄັ້ງແລກໃນຊີວິດເລີຍ. ມີແຕ່ຊາວຕ່າງຊາດເນາະ ມານອນຢູ່. ຄັ້ງແລກຂອງເຮົາໄດ໋ທຸກຄົນ. ຫາດຈອມທຽນນີ້ໂຄດງາມເລີຍທຸກຄົນ. ມີແດດມີຫຍັງແດ່. ຖ້າວ່າແດດອ່ອນໆນີ້ ໂອ້ ຄົນໜາຄົນຊິຫຼາຍວະ ອັນນີ້ມັນຮ້ອນ. ທຸກຄົນເອີຍ ອີ່ພໍ່ອີ່ແມ່ເອີຍ ມາຮອດແລ້ວບັດ ໂຄດງາມເລີຍ. ໂອ້ ທຸກຄົນ ຕອນນີ້ເຮົາກໍຍັງຢູ່ຫາດຕາແຫວນເນາະ ເຊິ່ງເຮົາເວົ້າໄປໄມກໍມີບັນຫາອີກແລ້ວທຸກຄົນ ກໍເລີຍຊິມາພາກສຽງເອົາເນາະ. ຕອນນີ້ບອກໄດ້ເລີຍວ່າຫາດຕາແຫວນນີ້ ຂ້ອຍຄິດວ່າເປັນຫາດທີ່ງາມທີ່ສຸດໃນເກາະລ້ານເລີຍທຸກຄົນ. ແຕ່ວ່າມີຫາດໃດທີ່ງາມກວ່ານີ້ກໍຄອມເມັນມາບອກກັນແດ່ເດີ. ຕອນນີ້ເຮົາກຳລັງຊິຍ່າງໄປຫາກິນເຂົ້າເນາະ ເພາະວ່າມາຕັ້ງດົນແລ້ວກໍຫາຖ່າຍ ຕອນແລກຖ່າຍມຸມຢູ່ສູງວ່າໂຄດງາມເລີຍທຸກຄົນ ພໍມາເຫັນຢູ່ຂ້າງລ່າງແຮ່ງໂຄດງາມເລີຍທຸກຄົນ. ໂອ້ໂຫ ບອກໄດ້ເລີຍວ່າ ທີໜຶ່ງຂອງ ສຳລັບເຮົາໃນປະເທດໄທເລີຍທຸກຄົນ ບອກວ່າຫາດຕາແຫວນນີ້ ຂ້ອຍຄິດວ່າເປັນຫາດທີ່ງາມທີ່ສຸດເລີຍທຸກຄົນ. ຖ້າຜູ້ໃດຄິດວ່າຫາດໃດງາມກໍຄອມເມັນມາບອກແດ່ທຸກຄົນ ໃນເກາະລ້ານນີ້ເອງ. ຕອນນີ້ເຮົາກໍມາສຳພາດເບິ່ງເນາະ ທຸກຄົນທີ່ມານັ່ງຢູ່ໃນນີ້ເນາະທຸກຄົນ ມາຫຼິ້ນກິນເຂົ້າອີ່ຫຍັງນຳກັນທຸກຄົນ. ຕອນນີ້ຫຼັງຈາກກິນເຂົ້າແລ້ວ ເຮົາກໍຊິໄດ້ອອກໄປຫຼິ້ນອີກຫາດໜຶ່ງທຸກຄົນ ເຊິ່ງໃນຫາດນີ້ເຮົາກໍບໍ່ໄດ້ຫຼິ້ນນ້ຳເນາະ ເຮົາກໍຊິໄປຫຼິ້ນຫາດ. ຕອນແລກວ່າຊິຫຼິ້ນໃນຫາດແຫຼະທຸກຄົນ ເພາະວ່າມັນແດດແຮງ ກໍເລີຍຕັດສິນໃຈໄປພັກຜ່ອນກ່ອນ.